ເປົາ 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 ແຈະ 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 ນີ້ຂອງຝາກເປົາເປົານຳ. ຊຸບເປີຄາ ໝາຍເຖິງຄາຍາມຝົນເນາະ ດິນລົ້ມນີ້ຖືວ່າຂຶ້ນບໍ່ໄດ້. ໄປ ໄປ ແມ່ຫວາຢູ່ໃສເນາະ ແມ່ຫວານີ້ເນາະ. ແມ່ຫວາສາຍາຕາດີເດ້ພີ່ນ້ອງເອີຍ. ນີ້ ເຖິງແລ້ວ ເຖິງແລ້ວ ມາໄດ້ພີ່ນ້ອງເອີຍ ມາຮອດເຮືອນຮອດຊານແລ້ວ ໂຕກຽວກະເຮັດແນວແຊບໆໄວ້ຖ້າລະນີ້ ໂອ້ຍ ມາເບິ່ງ ມາເບິ່ງ ເບິ່ງອັນນີ້ວ່າອະໄລ ມາເບິ່ງນີ້ ຂອງແຊບພີ່ນ້ອງ ໃສ່ໆໆ ນີ້ມາເບິ່ງ ໂອ້ຍ ດຽວຄົນໆກ່ອນ ເປັນຕາແຊບແທ້ ນີ້ແກງໜໍ່ໄມ້ໃສ່ເຫັດປວກພີ່ນ້ອງ ເຫັດປວກຢູ່ນາເຮົານີ້ບໍ? ແມ່ນ ອ້າວ ຜັກລ້າງແລ້ວພັດລືມເອົາ ພີ່ນ້ອງ ຕັກແກງໜໍ່ໄມ້ໃສ່ເຫັດປວກກັນຈ້າ ຊີມເບິ່ງລະແຊບໆ ພີ່ນ້ອງ ຄຶດຢາກຕັ້ງແຕ່ດົນແລ້ວ ເຫັດປວກຫວ່າງເກັບໄດ້ 2 ໂລປາຍແຫຼະ ໄວ້ໃຫ້ນ້ອງນ້ອຍ ແລ້ວກະເອື້ອຍໝີເອື້ອຍນາງພີ່ນ້ອງ ເຫັດປວກຫາໃສ່ຖົງ ໃສ່ຊ່ອງຟຣີດໄວ້ ນີ້ ສະບາຍດີພີ່ນ້ອງ ສະບາຍດີ ນ້ອງນ້ອຍມາຮອດເຮືອນແລ້ວ ບັດນີ້ເປັນແນວໃດ? ແປກຫູແປກຕາຂະໜາດເລີຍ ແມ່ຫວາກັບອັນອັງເປົານະພີ່ນ້ອງ ຕາເປັນປະກາຍເລີຍ ອັງເປົາຈາກທີ່ເພິ່ນຂຶ້ນບັນໄດຖຽງນາບໍ່ໄດ້ ເພິ່ນກະຈົນແບບດີໃຈແຮງໂດດຂຶ້ນເລີຍພີ່ນ້ອງ ວ້າ ອັງເປົານະ ປົກກະຕິເພິ່ນຂຶ້ນບໍ່ໄດ້ ຖ້າເບິ່ງໃນຄລິບນັ້ນຫາ ຂຶ້ນບໍ່ໄດ້ ຂຶ້ນເອງ ມາຮອດນະ ມາເດີພີ່ນ້ອງ ເອັຟຊີໄທ ທີ່ລາວ ທີ່ຕ່າງປະເທດ ມາກິນເຂົ້າງານນຳແມ່ຫວາ ໂຕກຽວ ແກງໜໍ່ໄມ້ ໃສ່ເຫັດປວກ ໃສ່ເຫັດ ປວກ ເກັບຕັ້ງແຕ່ໃນທົ່ງນາແຕ່ດົນພຸ້ນແລ້ວ ຊີມເບິ່ງນ້ອງນ້ອຍ ເມື່ອຄືນນີ້ນອນຫຼັບຢູ່ບໍ່ແມ່? ເຮີ ກາງຄືນຕື່ນມາກໍບໍ່ຫຼັບເລີຍ ເປັນຫ່ວງບໍ່? ມັນຫຼັບແລ້ວກໍເໝືອນຜູ້ຢ້ານຢູ່ແບບ ມັນຕອດບໍ່? ຊື້ແກງໜໍ່ໄມ້ກິນຢູ່ໄທເຖາະ ຊີມເບິ່ງຊະກ່ອນນີ້ ຄິດບໍ່ອອກ ພໍດີບໍ່? ເບິ່ງກ່ອນ ແຊບ ຫັ້ນ ແຊບພີ່ນ້ອງ ເປັນຍັງໄງ? ລົດນີ້ແຫຼະທີ່ຄິດເຖິງ ກິນກັບຜັກ ອັນນີ້ ມື້ນັ້ນແກງກັບແມ່ຫາຊິຂົມກວ່ານີ້ ແຕ່ວ່າແຊບແຮງ ໜໍ່ໄມ້ຫຍັງອັນນີ້? ແບ່ງໜໍ່ໄມ້ຊາງໄພ ໜໍ່ໄມ້ຊຽງໄພເພິ່ນເອີ້ນນະ ແບ່ງມາໃຫ້ເອື້ອຍໝີກັບອ້າຍເຂີຍກິນກະເພິ່ນ ແຊບຂະໜາດນ້ອງນ້ອຍມື້ນັ້ນຫາ ແຊບອີ່ຫຼີເນາະແມ່ເນາະ ມື້ນັ້ນເນາະ ແກງກິນກັບຜັກ ຊີມເບິ່ງດູກັບຜັກ ນ້ຳເອົາຕົວເນາະ ໃສ່ເຫັດປວກຫວານໆເລີຍ ໂອ້ ບັນຍາກາດບ້ານເຮົາພີ່ນ້ອງເອີຍ ສະຫງົບສະຫງຽມຄັກ ກິນມາປີ້ງຊີ້ນຢູ່ ຊີ້ນເສືອບໍ່ປານໃດພີ່ນ້ອງ ແຕ່ລະມື້ຊື້ແຕ່ລາບຊີ້ນກິນ ບໍ່ວ່າຊື້ຫຍັງສູ່ກິນ ລາບຍະໂສບໍ່? ລາບຍະໂສ ໄປຊື້ລາບຍະໂສມາຖືກຕຳຫຼວດຈັບຊ້ຳ ຈະເວັງໆໆ ແມ່ ອັນນີ້ກໍຢ້ານເດ້ແມ່ ມັນບໍ່ຕອດດອກແມ່ ມາແມ່ ຢ້ານເດ້ແມ່ ມັນມາວົນຢູ່ເດ້ ມັນເຄີຍຕອດບໍ່ແມ່? ບໍ່ຮູ້ແລ້ວ ບໍ່ຕອດ ຖ້າເຮົາບໍ່ຈັບ ແມ່ນເພິ່ນຫອມມາກອັນນີ້ບໍ່ພີ່ນ້ອງ ເອັຟຊີຝາກອັນນີ້ມາໃຫ້ ລອງເຮັດມາແມ່ ໄປເກັບມັນກໍໄປດອກ ໝາກຂີ້ຝຸ່ນຫາ ໝາກຄໍຈົນວ່າງ່າຊິດົກ ງ່າຊິຫັກ ມັນໄປກ່ຽວ ພີ່ນ້ອງ ໝາກອັນນີ້ ແຊບ ໃຫຍ່ຄັກເນາະ ເຂົາເຈົ້າຂາຍໃນຫ້າງນະແພງໆ ເຫັນຂາຍຢູ່ນາມ່ວງຫາ ໜ່ວຍນ້ອຍໜຶ່ງ ອັນນີ້ໜ່ວຍໃຫຍ່ເນາະພີ່ນ້ອງ ແມ່ວ່າກິນໄດ້ສອງໜ່ວຍ ໜ່ວຍໜຶ່ງສອງໜ່ວຍ ກິນໄດ້ຢູ່ສອງໜ່ວຍ ຢາກກິນແຮງ ຂ້າກິນກ່ອນເດີ ປ້າ ໜ່ວຍໃຫຍ່ແທ້ພີ່ນ້ອງ ກິນເຂົ້າແລ້ວກ່ອນຈັ່ງກິນ ເປັນໃດແມ່? ໄປໜຶ່ງກັບມາສອງ ກິນກັບຜັກອັນນີ້ແຮງແຊບ ກິນເລີຍ ຫວານເປັນຕາມີແຮງເນາະ ໃຈເຢັນໆເນາະ ຫວານຄືນ້ຳອ້ອຍເນາະ ແຕ່ວ່າມັນບໍ່ມີນ້ຳຕານ ນີ້ ຫວານຢູ່ບໍ່? ມີນ້ຳຕານ ມີເນາະ ມັນກິນໄດ້ຈັກສອງໜ່ວຍ ພໍມີແຮງ ອີກຖົງໜຶ່ງເອົາເມືອໄວ້ໃຫ້ສາວສຸກ ອີກຖົງໜຶ່ງຫະ ບຳລຸງນ້ຳນົມ. ສາວສຸກອຸ້ມອໍໂຕ້ ລ້ຽງອໍໂຕ້ຈົນຈ່ອຍພີ່ນ້ອງ. ແມ່ລູກອ່ອນຄ່ະ ກິນອີ່ຫຍັງກໍບໍ່ຄ່ອຍໄດ້ແດ່ ແລ້ວກໍອຸ້ມອໍໂຕ້ຫາ ປ່ຽນໄປປ່ຽນມາສອງຂ້າງນີ້ຫາ ຈົນບໍ່ໄຫວພີ່ນ້ອງ. ອຸ້ມອໍໂຕ້ຫານົງ ປ້າ 6 ໂລປາຍ. ມາແລ້ວຈັ່ງເມືອຫາເພິ່ນ ເມືອຫຼິ້ນນຳເພິ່ນ. ແລ້ວຈັ່ງມາອຸ້ມເດີ. ອຸ້ມບໍ່ໄຫວ. ເຮົາເມືອຫາສາວສຸກນະພີ່ນ້ອງ ສາວສຸກແຕ່ເພິ່ນເມື່ອຍແຮງ ເພິ່ນນະປະໃຫ້ນ້ອງໂຕກຽວເອົາເລີຍ ຈົນວ່າອໍໂຕ້ຫຼັບພີ່ນ້ອງ. ນ້ອງໂຕກຽວຫາວ່າ ອໍໂຕ້ຈະສ່ຳນ້ອງມິວ ອຸ້ມຈົນໜຳໃຈ ນ້ອງນ້ອຍອຸ້ມຈົນໜຳໃຈ ຂາໃຫຍ່ໆ ແມ່ເອີຍເນາະ. ນ້ອງມິວພັດຈ່ອຍດຽວນີ້ ນ້ອງມິວພັດ ໂອ້ ຂາແມ່ນສ່ຳດຽວກັບນ້ອງມິວ ບໍ່ຈັກຂາອໍໂຕ້ພີ່ນ້ອງ. ນ້ອງມິວບໍ່ໄດ້ໂຕໄດ້. ເອີ ນາງວ່າຊ່ວງນີ້ນ້ອງມິວບໍ່ກິນເຂົ້າເນາະ. ເຫັດປວກແຕ່ມື້ໄປເກັບມື້ນັ້ນພຸ້ນລະພີ່ນ້ອງ ເອາະໃສ່ຊ່ອງຟິດໄວ້. ອອກຕົງອີ່ຫຼີເນາະ. ເປີດໂພນຫັ້ນບໍ່ອອກເລີຍ. ໂພນຜູ້ບໍ່ອອກ ເຂົາເຈົ້າດຸດເດຊັ້ນເນາະ. ວ່າເຮົາເອົາປີນັ້ນກໍບໍ່ອອກບໍ່? ບໍ່ອອກເລີຍເດ້. ດຸດແລ້ວບໍ່ອອກເລີຍ. ເອົາດິນປົກບໍ່ອອກເລີຍ. ມີແຕ່ອະນຸລັກໄວ້ຫວ່າງນີ້ເນາະ. ບໍ່ດຸດບໍ່ຫຍັງມັນແມ່ນເນາະ. ຂະໜາດວ່າບ່ອນນີ້ ບ່ອນທີ່ມັນອອກຫັ້ນ ເຂົາເຈົ້າເຄີຍປູກໝາກແຕງໃສ່ຫັ້ນເນາະ ແມ່ນເນາະ ປີນັ້ນເນາະ ຈູດປູກໝາກແຕງໃສ່. ນ້ອງໆກໍຊິປູກບ່ອນນັ້ນລະ ໝາກແຕງ. ຢ່າໄປຂຸດເດ້ ເຫັດປວກນະ. ບໍ່ຂຸດດອກ. ມັນມີອ້ອມທາງພີ້ເດ້ ປົກປິວທາງບໍ່. ເຮົາຊິປູກອ້ອມນີ້ນະ ກ່ອນອື່ນກໍຊິຖາງກ່ອນ ຖາງໃຫ້ມັນແປນ. ເຂົາເຈົ້າປູກໝາກແຕງປີນະ ປາດໂທ້ ຂົນໄປຂາຍເນາະ. ເອື້ອຍນ້ຳກໍເວົ້ານະວ່າ ປາດວ່າ ສຸກກັບອັນບ່າວຕ້ອມນະ ລ້ຽງລູກຈົນ ຈົນໂຊມ. ພີ່ນ້ອງເອີຍ ມີລູກຫາ ບໍ່ທຳມະດາ. ໄດ້ນອນຢູ່ ດຽວນີ້ໃຫ້ຮອດ 10 ໂມງແລ້ວກໍນອນ ພໍ່ແມ່ຈະໄດ້ນອນ. ກໍຕື່ນ 4 ໂມງກໍຕື່ນແລ້ວ ເທື່ອກໍ 3 ໂມງຕື່ນຫາລູກຫັ້ນ. ລ້ຽງລູກເບິ່ງອັນອ້າຍເຂີຍກັບສາວສຸກຫັ້ນ ຈົນແບບໂຊມໜ້າ ແບບຈົນຈ່ອຍລົງຫັ້ນນະ ພີ່ນ້ອງ. ພີ່ນ້ອງເອີຍ. ບໍ່ຢາກອັນນັ້ນເລີຍ ບໍ່ຢາກຄິດເລີຍ. ສາວສຸກ ບັດເຮົາມີລູກ ສາວສຸກວ່າ ເອົາເອງແຫຼະວ່າ ແນວຕົວເອງຢາກໄດ້ວ່າ ເວົ້າໃສ່ອ້າຍຕ້ອມເນາະ. ບໍ່ ໂຢ ບ່າວຕ້ອມກໍເອົາຊ່ອຍຢູ່ໄດ໋ ເອົາຈົນວ່າແບບ ເອົາຊ່ອຍ ຊ່ອຍທຸກຢ່າງເລີຍ. ແຕ່ບໍ່ມີທາງຕິ. ເວົ້າພື້ນວ່າ ແມ່ເພິ່ນເອົາລູກຕະກີ້ຫົກຄົນເນາະ. ແມ່ຫວານີ້ສຸດຍອດພີ່ນ້ອງເອີຍ. ໂອ້ຍ ແມ່ຫວາກໍຈົນປ່ອຍໄປຕາມຂີ້ດິນ. ປ່ອຍໄປ. ໂຢ ມັນເມື່ອຍນະແມ່ເນາະ. ເອົາຂອງເຮົາໄປ ລູກຄືຢວກນະ ກໍປ່ອຍໃສ່ຂີ້ດິນ. ອ້າວ ເມື່ອຍລະ ປ່ອຍເຮັດຈັ່ງໃດ ບໍ່ມີຜູ້ຈັບຜູ້ບາຍ. ພໍ່ກໍໄປຫາມາລ້ຽງ ແມ່ເປັນຜູ້ເອົາ ມັນຍັງແລງຍັງງ່າຍ. ຈ່ອຍ ເມື່ອຍ. ລູກໃຫຍ່ພຸ້ນແລ້ວ ສາວສຸກກໍຍັງມີເນື້ອມີໜັງພີ່ນ້ອງ. ລູກໃຫຍ່ຄຸມື້ນີ້ແມ່ວ່າກໍໄຄແລ້ວ. ຫຍັງນະ ທີ່ແມ່ເວົ້ານະ? ລູກບໍ່ເຫັນ ລູກບໍ່ແຂນແອວອະ. ໜູບໍ່ກັດຜ້າ ບໍ່ເຫັນຄຸນແມວ ລູກບໍ່ແຂນແອວ ບໍ່ເຫັນຄຸນພໍ່ຄຸນແມ່ ເພິ່ນວ່າເນາະ. ແມ່ນແຫຼະ. ອັນນີ້ມັນຄວາມຈິງແທ້ໆ ພີ່ນ້ອງເອີຍ. ແມ່ຄືໜັງໄກ່ຮະ. ໄດ້ຢູ່. ແຊບຄັກ ແຊ່ເບກກິງໂຊດາເລີຍເດ້. ກິນໂລດ. ລົດຊາດເດີມເນາະ. ເມືອບ້ານເພິ່ນກະ ເຮົາຍັງຕິດໃຈຊຸບຜັກແມ່ເພິ່ນຢູ່. ບະ ແຊບໆ ເພິ່ນຫາເກັບຜັກມາສູ່ກິນນະ. ຜັກອີ່ຫຍັງ? ເມື່ອຍຊິກິນຊຸບ ຜັກໄປຫຍັງ ເພິ່ນໄປເກັບເອົາຕາມທົ່ງນາ. ຜັກນອກບໍ? ຜັກນອກ. ອັນນັ້ນເດ້ລູກ ເຄີຍເຮັດບໍ່ ອັນໜໍ່ໄມ້ຄືເຂົາຈະເວີນກິນແມ່ ຈະກິນ ຢາກກິນ. ເຮັດແນວໃດ? ໜໍ່ໄມ້ຍັດອວກຮະ? ບໍ່ແມ່ນ ເຂົາຮ້ອງໜໍ່ໄມ້ອີ່ຫຍັງ? ເຮົາກໍບໍ່ຮູ້. ໜໍ່ໄມ້ຊອດບໍ? ເຂົາເຮັດມັນຈຸ້ງໆ ແລ້ວເຂົາໝົກ ເຂົາຈະເວີນນະ. ບໍ່ຮູ້ເດ້. ໜໍ່ໄມ້ບໍ? ຍັງເຮັດຢູ່ທີ່ເໜືອ. ຕົ້ມໜໍ່ໄມ້ບໍ? ບໍ່ແມ່ນຊຸບ. ຕົ້ມ. ບໍ່ຮູ້ຄືກັນ ແຕ່ວ່າໜໍ່ຂົມລອງກິນເບິ່ງ ກິນບໍ່ໄດ້ອີ່ຫຼີ. ຂົມ. ເຮັດອັນໃດກໍຕົ້ມຂົມບໍ? ຕົ້ມແລ້ວຍັງຂົມຄືເກົ່າ ໜໍ່ຂົມ. ໜໍ່ຕ່ຳພຸ້ນຕິເນາະ. ບໍ່ມີບໍ່ ໜໍ່ໄມ້ຫຍັງເອີ້ນນະ? ມີ. ໜໍ່ໄມ້ຊອດ ໜໍ່ໄມ້ຫຍັງ? ໜໍ່ໄມ້ຊອດ ໜໍ່ໄມ້ແລບ. ໄມ້ທອດ ໜໍ່ໄມ້ໄລ່ເນາະ. ໝາກຄໍຫວ່າງເຈົ້າໝົກເຂົ້າຫັ້ນຫຼາຍ ເປັນປ່າຢູ່. ໜໍ່ໄມ້ເຮົາອັນນີ້ນີ້ ເມືອຜັງຕະກອ ຜັງເຮັດໜໍ່ໄມ້ສົ້ມ ໜໍ່ໄມ້ແຊວ ກິນຊຸ່ມ ເອົາມາເຮັດລັກຮົວໃນຫັ້ນຫະ ອອກໜໍ່ລະນ້ອງ ອອກອັນແໜງ ເອົາມາເຮັດລັກຮົວຊື່ໆ ແຕກແໜງອອກ. ເອົາມາສຽບໄວ້ເຮັດລັກຮົວລັກໜຶ່ງ ກົງຫະ ໜໍ່ບັກໃຫຍ່ ບັກໃຫຍ່ ຍັງເປັນກໍຢູ່ຫັ້ນເລີຍບັດນີ້ຫະ. ກົກໝາກຄໍ ຄິດວ່າກົກຕານ ເປັນປ່າ ເປັນຍອຍຢູ່ໂຕກຽວ. ເຂົາເອົາໜໍ່ມັນເພິ່ນໄປຂາຍຢູ່ຕະຫຼາດເຊົ້ານັ້ນ ໜໍ່ສ່ຳຂາ ສ່ຳຂາ. ຊິມເບິ່ງ ບໍ່ເຄີຍກິນ ແຊບຫຼືບໍ່ແຊບ. ເມື່ອວັນໜ້າພຸ້ນແຫຼະວະ ມັນຄືໜໍ່ຕານເຂົານີ້ ບໍ່ໄດ້ໃດ. ຄ້າຍໆຄືໜໍ່ບຸນ. ໜ່ວຍໃຫຍ່ຄັກ ເຂົາຂາຍໃນຫ້າງໜ່ວຍບໍ່ໃຫຍ່ສ່ຳນີ້ໃດ. ພີ່ນ້ອງຊິຊິມເບິ່ງກ່ອນເດີ. ອັນດັບແລກຂອບຄຸນ FC ທີ່ຝາກມາໃຫ້ກິນເດີ. ຂໍຂອບບຸນຂອບຄຸນຫຼາຍໆເດີພີ່ນ້ອງເອີຍເນາະ. ຂອບພະຄຸນຫຼາຍໆ ໃຫ້ເພິ່ນເຮັງໆ ລວຍໆ ສຸຂະພາບແຂງແຮງເດີ. ໂດຍ ມາຊິມເບິ່ງກ່ອນ. ຂອບຄຸນຂອບໃຈ ປາດຖະໜາສິ່ງໃດໃຫ້ໄດ້ສິ່ງນັ້ນເດີ. ເພິ່ນຝາກມາໃຫ້ກິນເດີ ໃຫ້ ຫວານຄືນ້ຳຕານເລີຍ ກິນເລີຍ. ເກີດໄພພິບັດເລື່ອງໃດກໍໃຫ້ລອດໃຫ້ພົ້ນເດີ ສາທຸ. ຊິມ ຫວານແຊບອີ່ຫຼີ. ແຊ່ຕູ້ເຢັນແຮງແຊບ. ເອົາໄປແຊ່ຕູ້ ຄືອ້ອຍນີ້ເນາະ. ສາວສຸກກິນໄດ້ ເອົາເມືອໃຫ້ເພິ່ນຖົງໜຶ່ງຫະ. ວ່າຊິເມືອເຊີໄພເພິ່ນຢູ່. ເຊົາເມື່ອຍກ່ອນ ມື້ໃໝ່ຈັ່ງເມືອ. ມື້ນີ້ພໍ່ເພິ່ນຢູ່. ເນື້ອຫຼາຍຂະໜາດເນາະ. ເນື້ອໃຫຍ່ອີ່ຫຼີພີ່ນ້ອງ ເຫັນເຂົາເຈົ້າຂາຍຍັງບໍ່ໃຫຍ່ສ່ຳນີ້. ເປັນໃດແມ່ ແຊບຢູ່ບໍ່? ກິນເຂົ້າ ແຊບ ກິນເຂົ້າມື້ສອງເທື່ອ. ມາວັນນີ້ໄດ້ສອຍໃໝ່ແລ້ວ. ອັນແບບບໍ່ໃຫ້ຄວາມດັນເບົາຫວານ ສອຍທອງແດງ ແຫ້ງ ທອງແດງ ເປັນແບບນີ້ ມາຝົນຕົກແລ້ວແກ້ໄວ. ເອີ ຝົນຕົກກໍເອົາຄວາມຫົວໂລດ. ທອງແດງປອມຄ່ະ. ເພາະວ່າເຮັດກັນຫັ້ນກັນນີ້ເພິ່ນ ອັນນີ້ເປັນເໝືອນຢາງ ຢາງພລາສຕິກ ກັນ ແລ້ວຈະໃຫ້ລູກອີກໂລງ ໂລງ ເປັນຢາງ ແມ່ ໄປໃສ່ລະແຂ້ວ ໃສ່ແລ້ວ. ເຫັນເພິ່ນຢູ່ຄລິບນະ ເອົ້າ ແມ່ຄືວ່າແຂ້ວວ່ອງຫວາ. ໃສ່ໄດ້ ແຊບອີ່ຫຼີພີ່ນ້ອງ ຫອມເນາະ. ຫອມເໝືອນອ້ອຍເລີຍ. ຫອມໆ ຫວານ ເນື້ອຫຼາຍອີກ ເປັນຕາບໍ່ເປົ່າ. ຖ້າເພິ່ນຊິໃສ່ ເພິ່ນມັກຂີ່ລົດພີ່ນ້ອງ ເພິ່ນບໍ່ໃສ່ດອກ ແບບຍ່າງມັນມັກຍາກ. ລອງເບິ່ງ ຖ້າດຽວຕັດຂົນເປົ່າໆ ແບບນີ້ຫະ. ຈັບສອງຄົນຜູ້ຈັ່ງຕັດໄດ້ພີ່ນ້ອງ. ນີ້ເນາະ ຂ່າເຮົາປູກນະ ດຽວໄປປູກອີກແລ້ວກັບແມ່. ທາງພີ້ຍັງບໍ່ປົ່ງ ແມ່ ລືມເອົາຂຶ້ນມາໃຫ້ແມ່ ມັນຫວານຍີ່ປຸ່ນນະ. ບໍ່ ເອົາມາ ບ່ອນນັ້ນ ພີ່ຫວ່າງຂາຍມັນຫວານຍີ່ປຸ່ນ ລາວເອົາມາຝາກຖົງໜຶ່ງ ກັບເຍາະ ກັບເຄືອເພິ່ນນະ ເອົາມາແລ້ວ. ປູກແບບໃດເນາະ? ເຮັດຄູ່ແລ້ວ ອັນ ຄືຄູ່ນີ້ແຫຼະ. ເອົາຫຍັງຂິວໃສ່ກ່ອນ ເຮັດຄູ່ມັນ ເອົາເຟືອງກໍໄດ້ເດ້. ທົ່ງນາ ນາເຮົາກໍຍັງສອງໄຮ່ເດ້ຈ້ະ. ຕົວນີ້ເອົາໄວ້ປູກແຕງມະມ່ວງ ເດືອນ 9 ກໍໄຖ ເດືອນ 9 ແຫ້ງ ຕົວນັ້ນອີກກໍເອົາປູກມັນແຫຼະ. ຊື້ແວ່ນຕາມາໃຫ້ອັງເປົາພີ່ນ້ອງ ປ່ອຍເພິ່ນຢູ່ຫະ. ມັກຂຶ້ນລົດຫຼາຍ ເອົາ ຍ່າງດູເປົາ ໄປ ເອົາອອກແລ້ວ. ເຮົາຕ້ອງໄດ້ອັນຮັດສາຍມັນເຂົ້າ ຂຶ້ນລົດໃສ່ແວ່ນຕາ ກໍບໍ່ເປັນຫຍັງ. ຕັດເອົາກ້ອນຂົນມັນເນາະ ຈັ່ງໃສ່ ມັນຂຶ້ນລົດມັນກໍຍອມໄປຖ່າຍ. ຂົນຫຼາຍໂພດ ຂົນຫຼາຍໂພດເປົາເອີຍ ບໍ່ເຫັນຮອດຕາ. ຕັດກ່ອນຈັ່ງໃສ່. ເອີ ໂຕ ໂອ້ ເອົາຫູອອກມາດີກວ່າ. ປ່ອຍດູຫະ ຍ່າງ ຍ່າງ ໃສ່ລອຍນ້ຳບໍ່ເປົາ? ຄືມັນກໍບໍ່ໄດ້ຊິດເອົາແບບ 2,000 ບາດ. ຂອບຄຸນຂອບໃຈລູກເດີ ໃຫ້ເປັນເຮືອນເປັນຊານ ຫາເງິນຫາຄຳກໍໃຫ້ລວຍໆເດີລູກເດີ. ໃຫ້ຖືກລາງວັນແດ່ເດີ ເດີ ອາຍຸໝັ້ນຂວັນຍືນເດີລູກເດີ. ແມ່ຖືກລາງວັນນີ້ ສາທຸ ໃຫ້ຖືກລາງວັນນີ້ເດີລູກເດີ ລາງວັນທີ 1 ເດີລູກເດີ. ຊື້ຄູ່ງວດ ຕ້ອງມີສັກງວດແລ້ວເນາະແມ່ເນາະ. ຕ້ອງມີສັກວັນ. ເກີດໄພພິບັດຫຍັງກໍໃຫ້ລອດໃຫ້ພົ້ນ ຫຼືວ່າບໍ່ໃຫ້ມາໃກ້ແຂງປັນຟ້າກາປັດຕະເວນແດດໃໝ່ ໄຂ້ຢ່າເຖິງເດີ ສາທຸ ລ້ຽງລູກໃຫ້ສູງ ຈູງລູກໃຫ້ໃຫຍ່ເດີ. ເອົາ ອົາ ພີ່ນ້ອງ ບັດນີ້ນົກນ້ອຍກໍຊິຂໍຕົວອາບນ້ຳອາບໃນກ່ອນເນາະ ບັດນີ້ເນາະ ເພາະວ່າຕັ້ງແຕ່ມື້ວານນີ້ຮອດມື້ນີ້ຍັງບໍ່ໄດ້ລ້າງໜ້າເລີຍ ພີ່ນ້ອງເອີຍ. ພົບພໍ້ກັນໃໝ່ຄລິບໜ້າເດີ ພີ່ນ້ອງເອີຍເນາະ. ສຳລັບຄລິບນີ້ຝາກພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ກົດໄລກົດແຊ ແລະທີ່ສຳຄັນເນາະ ບໍ່ກົດຂ້າມໂຄສະນາ ເພື່ອເປັນກຳລັງໃຈໃຫ້ຄອບຄົວສາວລາວເຊໂນ Family ເດີ. ສະບາຍດີ ບາຍບາຍ.